ຊີວິດຂອງເພິ່ນທີ່ໄດ້ຮັບໂອກາດອີກຄັ້ງໜຶ່ງວ່າ ເພິ່ນໃຊ້ຊີວິດແບບໃດ ຢູ່ແນວໃດ ກິນແນວໃດ ແລະເພິ່ນອອກໄປສູ້. ສະບາຍດີທຸກຄົນ Good morning Good morning ແມ່ບ້ານ. Good morning ອ້າຍອຸ່ນ ສະບາຍດີ FC ທັງໃນ ແລະ ຕ່າງປະເທດເນາະພີ່ນ້ອງ. ເປັນແນວໃດຫຼັງສົງການ ທັງມ່ວນທັງເມື່ອຍ ລະວັງເດີ ກວດເບິ່ງກະເປົາເດີ ບໍ່ແມ່ນເງິນໄຫຼໄປນຳນ້ຳລະບໍ່ນີ້? ເພີນເນາະ ເພີນມ່ວນ ແມ່ນ ມ່ວນ ແມ່ນເນາະ ມ່ວນນຳປີໃໝ່ ມ່ວນ ປີໃໝ່ປີນີ້ຜູ້ໃດກໍມ່ວນຄັກເນາະ. ໂອ້ ເຮົາເຫັນພີ່ນ້ອງທາງເມືອງໄທພຸ້ນ ປາ ອອກມາທ່ຽວມ່ວນຄັກ ມ່ວນ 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 ເນາະ ເຕັມຖະໜົນເລີຍ. ໂອ້ ຄັກໆໆ ເຮົາເບິ່ງ ເຮົາກໍມ່ວນ ມ່ວນ ມ່ວນໃນໃຈເຮົາລະ ເຮົາເຫັນພາບ ມ່ວນໃນໃຈ. ແຕ່ວ່າມື້ນີ້ກໍມີເລື່ອງມ່ວນອີກເດ້ນີ້. ແມ່ນ ຂ່າວດີເດ້ພີ່ນ້ອງ. ຂ່າວດີກ່ຽວກັບອ້າຍໄຊເນາະ ຈາກອັນນ່າ ມິນນີໂຊຕາ ທີ່ເພິ່ນຖືກສົ່ງກັບໄປເມືອງລາວ ຊຸດແລກກໍວ່າແມ່ນເດ້ພີ່ນ້ອງ. ແມ່ນເນາະ ເພິ່ນຖືກສົ່ງໄປຮອບແລກ ເຮົາກໍຊິໄປ ຊຸດແລກມີສາວໄມ້ ສາວຢາງ ມາຢາງ ແລ້ວກໍອີກຜູ້ຊາຍສອງຄົນ. ແມ່ນ ແມ່ນເນາະ ສຸດແລ້ວນີ້ເຮົາກໍອັບເດດຜູ້ຊາຍ ອັນນ່າ ອ້າຍນັ້ນລາວຮອດບ້ານຮອດເມືອງ ຮອດບ້ານພີ່ນ້ອງລາວແລ້ວ. ບັດນີ້ເຮົາຊິມາຕິດຕາມຂອງອ້າຍຊາຍ ລາວຢູ່ສະຫວັນພີ່ນ້ອງ. ເຮົາຊິໄປເບິ່ງເນາະ ຊີວິດຂອງເພິ່ນທີ່ໄດ້ຮັບໂອກາດອີກຄັ້ງໜຶ່ງວ່າ ເພິ່ນໃຊ້ຊີວິດແບບໃດ ຢູ່ແນວໃດ ກິນແນວໃດ ແລະເພິ່ນອອກໄປສູ່ສັງຄົມພາຍນອກນະ ແມ່ນ ເພິ່ນຊິປັບຕົວໄດ້ແບບໃດເນາະ ແລະການໄປເບິ່ງຮອຍຍິ້ມຂອງເພິ່ນເນາະ ເວລາເພິ່ນກັບບ້ານ ກັບໄປສູ່ຄອບຄົວທີ່ແບບວ່າ ຄ້າຍໆແບບ ຄືຊິບໍ່ເຄີຍ ມັນບໍ່ເຄີຍພໍ້ກັນຈັກເທື່ອ. ບໍ່ ຄືເຮົາກໍຄິດວ່າຊື່ໆ ນະ ອາດຈະເປັນຄັ້ງແລກຂອງເພິ່ນທີ່ໄດ້ເມືອເມືອງລາວ ແລ້ວກໍເປັນຄັ້ງແລກທີ່ໄດ້ເຫັນຄອບຄົວຢູ່ປະເທດລາວວ່າເປັນແນວໃດ. ແມ່ນໆ ເຮົາມີວິດີໂອມາຝາກພີ່ນ້ອງ ເນາະ ເຮົາມີວິດີໂອມາຝາກວ່າ ເຮົາໄປເບິ່ງນຳກັນວ່າຮອຍຍິ້ມຂອງເພິ່ນນັ້ນເປັນແນວໃດ ແລ້ວເຮົາມາເບິ່ງວ່າ ການໄດ້ຮັບໂອກາດອີກຄັ້ງໜຶ່ງນະ ມັນດີສ່ຳໃດເນາະ. ແມ່ນໆ ໄປໆ ເວົ້າຫຼາຍ ໄປເບິ່ງເນາະ ໄປ. ໄປໃສເຖົ້າແກ່ ມື້ນີ້ພາໄປໃສມື້ນີ້? ຫາເລືອກຂອງກິນມື້ນີ້ແຫຼະ. ຢູ່ໃສ ຢູ່ໃສນີ້? ເຈົ້າຢູ່ໃສດຽວນີ້? ຕະຫຼາດແລງທາດຫຼວງບໍ? ເອີ ຕະຫຼາດແລງທາດຫຼວງແຫຼະຢູ່ນີ້. ໂອ້ ນີ້ມີແຕ່ອາຫານແຊບໆນີ້. ປີ້ງຈີນນີ້ ກິນເປັນໄດ້ບໍ່ ປີ້ງຈີນນີ້? ໂອ້ ມື້ນີ້ຄົນບໍ່ຫຼາຍ ຝົນຮ່ຳຊ້ຳເລີຍ ມາຮອດແລ້ວຝົນຕົກ. ໂອ້ ຈັ່ງໃດຊິໄດ້ເມືອນີ້ ຊິໄດ້ນັ່ງກິນເຂົ້າຢູ່ນີ້ຫວາ? ໂອ້ ນີ້ແມ່ນຫຍັງ ໝູອັ່ງນີ້. ເອົາຫວາ? ເອົາໜ້ອຍໜຶ່ງບໍ? ຂີດເທົ່າໃດ? ຂີດໜຶ່ງ 28. ເອົາຂີດໜຶ່ງໃຫ້ລາວ ເອົາໂຕ ໂອ້ ຕ້ອງສອງພຸ້ນຫວາ ກິນບໍ່ເບິດຕິ ສອງຄົນລາວຜູ້ດຽວ. ຂີດໜຶ່ງມັນໜ້ອຍດຽວ ຫຼາຍໂພດ ເບົາດອກ ລາວກິນຜູ້ດຽວ. ໄປ ເຮົາໄປນັ່ງລໍກັນ. ນີ້ ເອົາຫຍັງ ແຖວນີ້ເອົາມັກບໍ່? ຫຶ? ໂອ້ ມື້ນີ້ຄົນບໍ່ຫຼາຍເວີຍ. ມັກແບບໃດ? ຕົ້ມໄກ່ ຕົ້ມໄກ່ ສົ້ມໜໍ່ໄມ້. ຕົ້ມໄກ່ກໍໄດ້. ຫຶ? ຕົ້ມໄກ່ ເອົາຕົ້ມໄກ່ບໍ່? ມີຖ້ວຍບໍ່ລະຢູ່ຫັ້ນ? ຢູ່ຫັ້ນມີຖ້ວຍຢູ່ບໍ່ລະ? ເອົານ້ຳໄປແລ້ວເວີຍ ເອົາແຕ່ໂຕ ເອົາແຕ່ໂຕມັນເນາະ. ໂຕເທົ່າໃດນີ້? 130,000. ເອົາຫວາ? ໂຕໜຶ່ງພໍ. ເອົາແຕ່ນີ້ກັບເຂົ້າໜຽວເນາະ. ກິນມື້ແລງພໍອີ່ມຕິໄກ່ນີ້? ອີ່ມ ໂຕໜຶ່ງເດີ. ໄກ່ໂຕໜຶ່ງກິນໄດ້ນະ ແຕ່ໄກ່ໂຕນ້ອຍນີ້ ເບິ່ງຍ່າງເລາະເບິ່ງ. ເອົາ ມື້ນີ້ຄົນບໍ່ຫຼາຍເນາະ. ເຫັນບໍ່ນີ້ນະ? ແມ່ນຫຍັງ ໝູນັ້ນ ຫຼືວ່າເອົານີ້ບໍ່? ເອົາໂຕນີ້ແທນໄກ່ບໍ່? ຮະ? ເອົານີ້ແທນໄກ່ບໍ່? ໂດຍ ມີໄກ່ທອດ ໄກ່ລາດ ຢ່າງນັ້ນ ຖ້າເອົາເປັດເອົາໄກ່ຂຶ້ນມາ ເຂົາກໍຍົກຄົນກັນ ບໍ່ ໝູບໍ່ ໂຕນີ້ບໍ່ ລອງ ເຈົ້າບໍ່ມັກຫວາ ຫຼືວ່າຊິເອົາໄກ່? ເອີ ເອົາໄກ່ ເອົາໄກ່ຄືກັນ. ໂອເຄ ວ່າເພິ່ນຊິເອົາໄກ່ ໄກ່ຕົ້ມ. 120,000 ຈັດການ. ລາວບໍ່ເອົາແກງດອກ ເອົາແຕ່ນີ້ ເອົາແຕ່ໄກ່ນີ້ 120,000 ເນາະ. 120,000. 120,000 120,000. ໂອ້ 10,000 ນີ້ ໂຕນ້ອຍໆໜຶ່ງ 120,000 ພໍດີງາມ. ເອົາ 120,000 120,000 ເອົາໂຕໜຶ່ງ ບໍ່ຕ້ອງເອົານ້ຳ ແລ້ວມັນບໍ່ມີຖ້ວຍ. ເອົາວະ ເອົາໂຕຕຸ້ຍດີໆ ມັນຄືກັນເບິດບໍ່? ເອົາວະ ແນ່ໃຈ? ເອົາ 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 ເອົາແຕ່ແຈ່ວໃຫ້ລາວນີ້ ມີແຈ່ວບໍ່? ກິນບໍ່ແຈ່ວ? ບໍ່ ບໍ່ແຈ່ວອີກ. ເອົາ ມັນກະຈາງເດ້ ມັນບໍ່ໄດ້ມີເກືອມີຫຍັງເດ້ ຈາງເດ້. ນົວແຊບ ກິນແລ້ວບໍ່ແຊບ ເອົາມາສົ່ງຄືນ. ເອົາກະດູກມາສົ່ງຄືນເນາະ. ເຂົ້າເດ້ ເອົາຈັກ 10,000 ເນາະ. ໂລເທົ່າໃດ? ໂລເທົ່າໃດ? ໂລ 30 ເອົາເຄິ່ງໂລໃຫ້ລາວ. ຊື້ມາ ມັນກໍຈະກິນບໍ່ເບິດ. ຫຶ? ອັນນີ້ມີຫຍັງອັນນີ້? ອັນນີ້ອົບໜັງ. ບໍ່ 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 ເຮົາເບິ່ງຖ່າຍວິດີໂອຊື່. ເອົາ ມື້ນີ້ຄົນຄືບໍ່ຫຼາຍມື້ນີ້? ຝົນຕົກເດ້ ຝົນຕົກຫວາ? ໂອ້ ໂຕນີ້ທີ່ຟັກທີ່ແຊບເລີຍ. ໂອ້ ລືມເບິ່ງຟັກນີ້ເນາະ. ລາວຫາກະມາເດ້ ລືມເບິ່ງຟັກນີ້. ເອີ ໂຕນີ້ອົບລວກກ່ອນເລີຍ. ໂຕນັ້ນເບິ່ງຄືຈະເກົ່າເວີຍ. ປ່ຽນໃຈບໍ່ໄດ້ແລ້ວເນາະ. ປ່ຽນໄດ້ນະ ຍັງບໍ່ທັນຊື້ຈ່າຍເງິນເທື່ອ. ຂອງເຈົ້າເທົ່າໃດ? ໂຕນີ້ເບິ່ງຄືໃໝ່ກ່ອນເດ້. ເອີ ຂາວສວຍ. ໂຕນີ້ໂຕເທົ່າໃດ? 130,000 130,000. ບັກໂຕນີ້ເບິ່ງຄືໃໝ່ກວ່ານັ້ນແຫຼະ. ເອົາໂຕນີ້ບໍ່? ປ່ຽນໃຈ. ບໍ່ຄຽດກະຊ່າງແລ້ວ ວ່າມັນ ໂຕນີ້ມັນເບິ່ງເປັນຕາກິນກ່ອນ. ໂຕໜຶ່ງຫວາ ໂຕໜຶ່ງນະ. ເພາະໂຕນັ້ນເບິ່ງຄືມັນແບບໂສກເສົ້າເວີຍ. ແມ່ນແລ້ວ. ນີ້ບໍ່? ເອີ ເນາະ. ຕົ້ມອົບໃຫ້ຕົບແຕກກ່ອນ. ໂອ້ ໄດ້ຫຍັງມື້ນີ້? ໄດ້ຫຍັງໄປກິນມື້ແລງນີ້? ໄດ້ໄກ່ຕົ້ມເຂົ້າ. ໂອ້ ສຸດໃຈແລ້ວຫວາ. ຖືກຄົນຕົ້ມແລ້ວມາຕົ້ມໄກ່ແທນບັດນີ້ນະ. ຖືກໃຜຕົ້ມເຈົ້າ? ຮະ? ຖືກໃຜຕົ້ມ? ຕົ້ມໄປຕົ້ມມາແລ້ວມາໄດ້ຕົ້ມໄກ່. ເອີ ເອີ ນະ ແຊບດີ ບໍ່ຜິດຕິວ່າອາຫານລາວເຮົານີ້. ຕ້ອງໄດ້ຢູ່ວຽງອີກມື້ໜຶ່ງເນາະ. Tomorrow, so stand by, stand by, because all the ລົດມີຫຍັງກໍເຕັມເບິດ ເພາະວ່າມັນປີໃໝ່ເດ້ ປີໃໝ່ລາວ. Last New Year. ເທົ່າໃດນີ້ ນີ້? 30 ອ້າຍ. 30. ຫວານ 60. ບໍ່ມັກສົ້ມ ບໍ່ສົ້ມຫວາ? ໜ້ອຍໆ ແຕ່ຫວານ. ຂອງໄທຫວາ? ໂດຍ ແມ່ນຂອງໄທ. ມື້ໜ້າກ່ອນ ຂີ້ຄ້ານ ຂີ້ຄ້ານເຈັບທ້ອງ. ໄປເມືອ ຈັກໜ້ອຍຝົນຮ່ຳ. ພໍແລ້ວ ພໍແລ້ວ ຂ້ອຍກໍຊິອອກເມືອແລ້ວ. ມື້ອື່ນເຈີກັນນະ. ເອົານ້ຳນີ້ອອກໃສ່ນີ້ ມັນຊິເປັນອີ່ຫຍັງນ້ຳຊາຊິ? ໂອ້ ຄົນບ້ານນອກບໍ່ເຄີຍກິນເຝີຢູ່ບ້ານລາວ ເມືອງໃນກຸງ. ລາວເຄີຍກິນແຕ່ຂອງນອກນະ. ເອີ ຂອງໃນເມືອງບໍ່ເຄີຍກິນ ນອກປະເທດ. ແຕ່ບໍ່ແຊບຫວາ? ໂອ້ ຄືຢູ່ບໍ່? ຄືເດ້ ຄືນາຍບ້ານເດ້ ຄືນາຍບ້ານເດ້ນີ້. ເອົາຫວາ ມັກຫວາ? ເອີ ມາ ເທົ່າໃດນີ້? ຕົວນີ້ 150,000 10,000 ອ້າຍ. ເຕັມຕາບ່ອນທ່ອງທ່ຽວຫຼາຍ. Okay, gonna take him cruise a little bit, you know, while he's in the city. Once I get his POA done, we're gonna head out to Savannakhet tomorrow. Everything you can see, man, you know, that's It's good ນະ. ແມ່ນບໍ່ລະ? ງາມ ສວຍງາມຢູ່ຕິປະເທດເຮົານີ້. ໂອ້ ຕະຫຼາດເຊົ້າເນາະ. Very beautiful. ບ່ອນງາມກໍງາມເດ້ ບ່ອນຂີ້ຮ້າຍກໍຂີ້ຮ້າຍເດ້. That's better than America, man. ອາເມລິກາບໍ່ໄດ້ງາມເທົ່ານີ້ເດ້. ໄມ່ ເຖົ້າແກ່ ເຈົ້າຊິພາຂ້ອຍໄປທ່ຽວໃສ ເວົ້າມາດີໆແມ. ແລະ ແຖວຄຳຂອງພຸ້ນລະ. ແມ່ນຫວາ? ໂອ້ຍ ບໍ່ຄິດຮອດ ບໍ່ຄິດຮອດຄົນເມກາຫວາ? ເອີ ບໍ່ເລີຍ ບໍ່ຄິດຮອດໃຜເລີຍ. ເອີ ໂອ້ ຮອດແຕ່ໝູ່ແຕ່ຄູ່ຫັ້ນລະ. ບໍ່ ທ່ຽວນຳກັນ. ເອົາ ກໍສະບາຍດີເພິ່ນແໝ ຄົນຢູ່ມິນນິໂຊຕານີ້ນະ. ໝູ່ຄູ່ ໝູ່ຄູ່ເອີຍ. ເອີ. ຕ່ວ່າມາແນວນີ້ກໍມ່ວນໄດ໋ເວີຍ ມາຮອດບ້ານຮອດເມືອງເຮົານີ້ ໂອ້ຍ ສະບາຍ ເພິ່ນພາທ່ຽວພາມ່ວນ ນີ້ ເຖົ້າແກ່ພາຂີ່ລົດແທັກຊີຢ່າງດີພຸ້ນ ຄັກຈັ່ງວ່າ ພາໄປເລາະແຄມຂອງວ່າເຖົ້າແກ່ນີ້ ໂອ້ ມີແອເຢັນອີກວ່າ ສະດວກສະບາຍຫົວໃຈວ່າ ມີແຮງເນາະ ມີແຮງ ຕໍ່ອາຍຸຕໍ່ໄປອີກໄດ້ຫັ້ນນະ ດຽວຊິພາໄປເບິ່ງ ໄປເບິ່ງແຄມຂອງ ໃນ ຢູ່ລິມຂອງເນາະ ເບິ່ງເບົາໆຕາ ແລ້ວກໍບາງເທື່ອມື້ອື່ນແລ້ວໜັງສືແລ້ວກໍບາງເທື່ອກໍຢຽບເມືອເນາະ ແມ່ນແລ້ວ ຄັນໜັງສືແລ້ວກໍຊິເມືອ ຊິເຮັດອັນນັ້ນໃຫ້ມັນແລ້ວ ມື້ແລງຂ້ອຍຊິດຣາຟມັນຂຶ້ນມາ ມື້ອື່ນຊິ ອື່ນຕອນເຊົ້າເບິ່ງ ແລ້ວກໍວ່າຈັ່ງໃດກໍຈັ່ງເວົ້າກັນມື້ອື່ນ ຄັບ ໂອເຄ ໂອເຄ ກໍຢຽບລົງເລີຍມື້ອື່ນນີ້ ເອົາ ບໍ່ຄິດຮອດຜູ້ໃດວະ ຄິດຮອດ ບໍ່ຄິດຮອດໄປເລີຍ ຢູ່ອາເມລິການີ້ ແມວໝູມັນຫຍັງກໍບໍ່ມີຫວາ ຢູ່ອາເມລິກາ ຄິດຮອດແຕ່ໝາຂ້ອຍແຫຼະ ບັກໂດແມນຂ້ອຍ ໂດແມນ ເຂົາເອົາໄປລ້ຽງເລີຍຕິ ເຄໂນຫັ້ນນະ ມີຄົນເອົາໄປລ້ຽງເລີຍຕິ ຄົນຍັງເຝົ້າໃຫ້ຢູ່ ແຕ່ວ່າກໍມີຄົນບໍ່ອຶດດອກຄົນເອົາຫັ້ນນະ ໂອເຄ ໂອເຄ ມັນງາມ ມັນສະຫຼາດ ເອົາ ຕັ້ງໃຈ ຕັ້ງໃຈ ຊີວິດໃໝ່ເນາະ ເຮັດຫຍັງກໍ ເຮົາມານີ້ກໍມ່ວນຊື່ນ ຢູ່ເມາະໆແມໆກໍໂອເຄແລ້ວເຮົານະ ແມ່ນບໍ່ລະ ເອີຍ ສະບາຍດອກເຈົ້ານະ ເບິດແນວຢູ່ແນວກິນ ເຈົ້ານາຍ ເຈົ້ານາຍຖືກເລກນີ້ ຜູ້ສາວແລ່ນນຳກົ້ນເລີຍເຈົ້ານີ້ Yeah, he's adapting to the ດີອົກດີໃຈຫຼາຍ environment ມັນເຢັນດີ ມັນກະ It's hot ໝູ່ເຜືອກເອີຍ ແຖວອາເມລິກາກໍໄດ້ມ່ວນຊື່ນຈິດໃຈແລ້ວເດີ ເດີ ຝາກຄວາມຫວັງດີແດ່ ມາພີ້ກໍບໍ່ຕ້ອງເປັນຫ່ວງດອກ ມ່ວນກວ່າເກົ່າອີກ ໂອເຄ ນີ້ ອົ່ວນີ້ແຊບນີ້ ເອົາຈັກອັນ? ສອງອັນກໍພໍ ເຂົ້າກໍມີຫວາ? ມີ ມີ ເອົາແຕ່ນັ້ນບໍ່? ຕັບເຕີບເຕະບໍ່? ບໍ່ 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 ເອົາແຕ່ອົ່ວ ເອົາບໍ່ເຜັດເນາະ ເຜັດບໍ່? ບໍ່ເຜັດ ເອົາບໍ່ເຜັດ ເອົາບໍ່ເຜັດສອງ ແຍກຖົງໃຫ້ລາວ ເອົາສາມອັນບໍ່ເຜັດ ແລ້ວຂອງຂ້ອຍຫັ້ນເອົາເຜັດ ສັ່ງໃຫ້ເຮັດອັນຖົງນີ້ເອົາສາມອັນບໍ່ເຜັດແມ່ນບໍ່? ແຍກຖົງໃຫ້ລາວເດີ ກໍລືມ ບໍ່ໄດ້ເອົາມາໃຫ້ ເພິ່ນບໍ່ໄດ້ຄ້ານຫິ້ວໄປຫິ້ວມາ ວັນນີ້ຂອງຂ້ອຍຫັ້ນ ເຜັດຫ້າອັນ ເຜັດຫ້າອັນ ແຍກຖົງເດີ ມື້ 12 ນີ້ເນາະ 13 ມາເອົາໄດ້ບໍ່? ຂ້ອຍຊິເອົາບໍ່ ມາລະມາ ບໍ່ມາຂ້ອຍດຶກກະຖົງຂີ້ເຫຍື້ອແລ້ວ ແລ້ວໄດ້ກວ່ານີ້ ແລ້ວກໍບໍ່ສົ່ງເງິນອີກ ຄ້ານຖືໄປຖືມາ ເຂົາຈົນບໍ່ແຮງນະ ຫົວໂລດຽວໄດ້ທິບໄປ ຮ້ອນເລີຍເນາະ ເຂົ້າທິບທີສອງ ຮ້ານແຊບເດີ ຮ້ານແຊບ ດຽວຊື້ນ້ຳໄປ ເອົານ້ຳໄໝ? ເອົານ້ຳເຢັນ ອາກາດແຮງຮ້ອນ ໄປ ເອົານ້ຳກ່ອນ ມາເອົານ້ຳກ່ອນ ມາ ມາເອົານ້ຳກ່ອນ ຢາກນ້ຳແລ້ວ ທ່ານສັ່ງທຸກເທື່ອ ມັນບໍ່ ມື້ໃດກໍສັ່ງໃໝ່ ເຂົ້າໜຽວ ເຂົ້າໜຽວກໍມີເນາະ ນ້ຳເຢັນໆ ມີບໍ່ຕູ້? ນ້ຳເຢັນໆ ເອົ້າ ເຮົາຢ້ານມັນບໍ່ເຢັນໄດ້ ຍັງຖາມ ເອົາໂຕໃຫຍ່ໃຫ້ເຮົາ ເຈົ້າເອົາໂຕໃຫຍ່ ແລ້ວຊື້ໂຕໃຫຍ່ໄວ້ໃນຫ້ອງເລີຍ ກິນບໍ່ເບິດກໍເອົາໄປໄວ້ໃນຫ້ອງເລີຍ ເອົາມາຢູ່ໜຶ່ງ ກິນບໍ່ເບິດກໍໄວ້ໃນຫ້ອງມື້ແລງ ຂອບໃຈແມ່ຕູ້ ນ້ຳຕຸກລະ 10,000 ກີບ ເທົ່າໃດ? 50 ເຊັນບໍ່? ພາເຖົ້າແກ່ໄປເຊັກອິນໂຮງແຮມໂຕນີ້ນະ ຄືນເທົ່າໃດເນາະ? ອາມາລິນ ຕະປຸກໃໝ່ເນາະ ໂອ້ ຄືລາສເວກັສເລີຍເນາະ ເອົາລະ ແມ່ນບໍ່? ບໍ່ງ່າຍໄປເຊົ່າຫ້ອງໃຫ້ຂ້ອຍໄປ ເອີຍ ໄປເຊົ່າຫ້ອງໃຫ້ຂ້ອຍຕິ ໂອ້ຍ ດີໃຈຍິ້ມແຍ້ມເລີຍໄດ້ອອກມາເນາະ ຈິດໃຈສະຫງົບບໍ່? ໂອ້ຍ ສະຫງົບ ເບົາໂຕເບົາຕາງເນາະ ໄປລົງ ລົງ ລົງໄປ ລະວັງລົມເດ້. So we gonna try to let him go stay with his niece, see how he can handle or not. Maybe until he call me, if he wants to come back, I can transfer him back to Vientiane. But at the moment, he wants to go and see how he's gonna handle his family over in the Savannakhet ແມ່ນບໍ່? ໄປເບິ່ງເນາະ ຄັນບໍ່ເບິ່ງບໍ່ຮູ້ແມ່ນບໍ່? ແມ່ນແລ້ວ ເບິ່ງ ເບິ່ງວ່າ ໄປເບິ່ງວ່າເຂົາຊິເບິ່ງແຍງເຈົ້າເນາະ ຕົວນີ້ແຫຼະສຳຄັນ ຜູ້ຢາກເບິ່ງແຍງກໍບໍ່ມີນີ້ແຫຼະບັນຫາ ແມ່ນເບິ່ງກັນຟັງກັນ ໂອ້ ຈະແມ່ນລົດຫຼາຍເນາະ ເລິກ ເລິກເວີຍ ລົດທ່ອງທ່ຽວເວີຍ. ຢູ່ບ້ານເຮົາກໍມີຈັ່ງຊີ້ແຫຼະ ເຮັດວຽກແລ້ວມາທ່ຽວກາງຄືນ ຍ່າງເລາະ. ຄົນຢູ່ນີ້ສ່ວນຫຼາຍເຂົາບໍ່ໄດ້ເຮັດກິນເດ້ ເຂົາມາຊື້ກິນເດ້. ແນວໃດຖືກນີ້ແຊບບໍ່ແຊບບໍ່ສົນ ຊື້ກິນກ່ອນ. ເດ້ ເລີ່ມເຮັດເດ້ນີ້. ລະວັງລົດ ຂ້າມໄປ. ບັກນ້ອຍຈ່ອຍໃຊ່ບໍ່? ເບິ່ງເດີນີ້ ຕະຫຼາດແລງນີ້. ຊື້ຂອງຫຼິ້ນຫວາ? ຊື້ຂອງຫຼິ້ນຫວາ? ຊື້ລົດຫວາ? ຊື້ລົດໃຫ້ນີ້. ເອີ ຢາກໄດ້ຢູ່. ເອົາລົດແຫຼະ ເອົາຄັນໜຶ່ງວ່າລົດນີ້. ເອົາລົດ ເອົາຄັນໃດ ຄັນໃດເລືອກເອົາ ດຽວເລືອກຊື້ໃຫ້ນີ້ນະ. ຮະ ເອົາຄັນໃດເລືອກເອົາແມ່ນີ້ນະ. ເອົາຕົວນີ້ບໍ່ ລົດນະ ຊິຊື້ລົດໃຫ້ຄັນໜຶ່ງ. ເອົາຄັນນີ້ ຄັນນີ້ ຄັນນັ້ນ. ເອີ ເອົານີ້ບໍ່? ເລາະຫາໃສ່ແອວວະ. ເອີ ໄປ ພາຊື້ໃສ່ແອວ. ເຈົ້າໃສ່ຊາຍຫຍັງ? 32. ຊາຍ 32. ນີ້ ເຄື່ອງຂອງໃສ່ແອວ. ເບິ່ງຮ້ານນີ້ ມັນຄືຊິແພງ. ເອົາແບບອັນນັ້ນ ໂຕທຳມະດາເອົາກ່ອນເນາະ. ເອີ ເທົ່າໃດນີ້? 50. ເອົາແບບນີ້ບໍ່? ເອົາແບບໃດ? ເລືອກເບິ່ງ ມັກແບບໃດ? ຍາວແທ້ວະ. ເອີ ຍາວກໍຕັດເອົາໂດຍ. ຕົວສັ້ນນີ້ ຕົວ 32 ນີ້. ອັນນີ້ກໍຕັດໄດ້. ເອີ ຕົວນີ້ກໍໄດ້. ສັ້ນນີ້ເອົາສາຍຍາວ ມັກແບບໃດ? ຕົວໃດ? 32 ມີບໍ່? 32 ອັນນີ້ກໍໃສ່ໄດ້ ພໍໃສ່ບໍ່? ພໍໃສ່ ອັນນີ້ໃສ່ຕະຫຼອດ. ມັກຕົວໃດບໍ່? ລອງເບິ່ງ ລອງໄດ້ບໍ່? ຕັດໄດ້. ໃຫ້ລາວລອງກ່ອນ. ເອີ ພໍດີນະ ຕົວນີ້ນະ. ເຮັດແບບເດັກນ້ອຍແກັງເຕີຢູ່ອາເມລິກາເດ້. ເອົາຫ້ອຍດອງແດງດອງແດງເດີ ເດັກນ້ອຍແກັງເຕີ. ເຫັນບໍ່? ໃສ່ລອງເບິ່ງ ໃສ່ລອງເບິ່ງ. ຄັນມັນມັກ ມັນຍາວຫຼາຍກໍຕັດອອກ. ໂອ້ ມື້ນີ້ຮ້ອນເດີ ເຫື່ອແຕກເຫື່ອແຕກເລີຍນະ. ມານີ້ຍັງຮ້ອນເລີຍ. ໂອ້ ໃຫ້ກະເຕົາອົບ. ຫ້ອຍໄປໃສ່ສາຍລົງຄືແບບແກງຕາກແກງກົ້ນເດ້. ໂອ້ຍ ບໍ່ມັກວ່າສະໄຕແບບນັ້ນ. ໂອ້ຍ ລົງແນບຂ້ອຍນີ້ບໍ່ມັກວ່າ. ເຢ້ ກິນເຂົ້າບໍ່ແຊບ ຈ່ອຍລົງວ່າ ມາຢູ່ນີ້. ໄດ້ ໄດ້ ດຽວຕັດໃຫ້ ຕັດທ້າຍສົ້ນນີ້ ໃສ່ລອງເບິ່ງ. ພໍດີນະ ບໍ່ຕ້ອງຕັດນະ ພໍດີ. ໃສ່ເລີຍ ໃສ່ເລີຍ. ເທົ່າໃດ? 40 40 40 ເອົາເລີຍ. ໂອ້ຍ 40 ຄົນລາວຄືກັນ. ໂອເຄ ເອົາ 45 45 44 ບໍ່ໄດ້ຫວາ? ເອີຍ ປິບກໍໄດ້ ອັນນີ້ໃສ່ເຂົ້າໄປເລີຍ. ບໍ່ ເອົາອອກໄດ້ແຫຼະ ເອົາອອກຄືໃດທັງເຂົ້າ ມັນພໍດີນະ ກໍຍັງວ່າມັນຢູ່ຕູດໄດ້ນະ ເຂົ້າໃຈບໍ່? ແນ່ ເດ້ ພໍດີ. ໂອ້ຍ ພໍດີ ຊິໄປຕັດອີ່ຫຍັງນີ້? ອັນນີ້ກໍໃສ່ນີ້ ອັນນີ້ນະ ອັນນີ້ກໍໃສ່ຢູ່ນີ້. ເອີ ໂອເຄ ເອົາເລີຍເນາະ ເນາະ ພາເລີຍ. ໂອເຄ ເອົາໃສ່ ເອົາ 45. ເຖົ້າແກ່ ພາຂ້ອຍໄປໃສນີ້? ຂີ່ລົດໄປໃສ? ປິ່ນມາເວົ້ານຳແດ່ ປິ່ນຂີ່ລົດໄປໃສນີ້? ກັບບ້ານແລ້ວເນາະ. ກັບບ້ານແລ້ວຫວາ? ເອີ ມີໄດ້ຫຍັງກິນນະ? ໄດ້ຫຍັງກິນ? ໂອ້ ໄດ້ ໄດ້ຫຍັງ? ເບິ່ງດູ ໂຊດູ. ໂອ້ ອົ່ວແຊບເລີຍຫັ້ນ ອົ່ວດັງເດ້ນີ້ນະ ດັງສຸດໃນນະຄອນຫຼວງເດ້ນີ້. ເອີ ແຊບ ອົ່ວເດ້ ແຊບ ສາມອັນເດ້. ໂອ້ ສາມອັນເບິດຫຼາຍປານໃດຫັ້ນນະ? 30 ໂອ້ 30 40 ພັນກີບ ພໍດີເທົ່າໃດ? 2 ດອນ. ມັນຖືກຫຼາຍ ຖືກຫຼາຍ ຖືກຫຼາຍ ແຕ່ວ່າມັນແພງ ມັນບວກເຂົ້າກັນເນາະ. ກຳລັງຊິພາເພິ່ນໄປກັບຫ້ອງ. ມື້ນີ້ຂ້ອຍກໍເມື່ອຍແລ້ວ. I'm gonna take a break. I gotta do his paperwork early in the morning. Maybe we set out tomorrow. I gotta see what's going on first. ເປັນໃດ ຄັກຢູ່ຫວາວຽງນີ້? ໂອ້ ຄັກແລ້ວ ສຸດໃຈວ່າ ງາມຫຼາຍ. ນີ້ ອັນນີ້ Hilton ນີ້ Hilton ນີ້ນະ. We got Hilton here. DoubleTree ຫວາ? ອັນນີ້ DoubleTree by Hilton. ໂອ້ ນັ່ງສະບາຍເນາະ. ຄັກວ່າ ກໍນັ່ງລົດປານນັ້ນປານນັ້ນເນາະ. ເອີ ລົດສັ້ນກໍມີ. ໄປຫາສະຫວັນຢູ່ແລ້ວ ກິນແລ້ວນັ້ນ. ໂອ້ ບໍ່ໄດ້. ບໍ່ດີ ໂອ້ ດີ ໂອ້ຍ ຢູ່ໃນບ້ານເຈົ້າດີແລ້ວບໍ? ຢາກໄປທາງພຸ້ນນະ. ເບິ່ງໄປກ່ອນ ໄປເບິ່ງກ່ອນ. ຂ້ອຍບໍ່ເຄີຍໄປ ເຂົາເຈົ້າຖາມຂ້ອຍກໍຄືເກົ່າຫັ້ນແຫຼະ. ເພາະວ່າຂ້ອຍເຫັນແລ້ວ ເຂົາຖ່າຍໃຫ້ເບິ່ງເບິດແລ້ວ. ຄັນຊິເວົ້າກໍຢູ່ໃນເມືອງຕົວະນີ້ ບໍ່ໄດ້ຢູ່ໃນປ່າເດີ. ສ່ຳໃນເມືອງມັນບໍ່ແມ່ນປ່າແລ້ວ ເຮືອນຫຼາຍ. ຫ້ວຍ ໄປເດີ ໄປເດີ ເບິ່ງເດີ ບໍ່ໄດ້ເຫັນ ຂ້ອຍບໍ່ໄດ້ຈັບຄັດເຕີມານະ. That's all he had in his pocket, man. ໄອ້ໄຊລາວມາໄດ້ເທົ່ານີ້ເດ້ນີ້. ໃບຮ້ອຍບໍ່ເອົາມາ ເອົາມາຫຍັງບັກຄັດເຕີນີ້ ຮະ? ບໍ່ ຖາມດູ ເປັນຫຍັງບັກຄັດເຕີ ເປັນຫຍັງເອົາມາ ໃບຮ້ອຍຄືບໍ່ເອົາມາ ຮະ? ໄປຖາມດູ ເອົາມາຫຍັງໝາກກະໜຽວ ໝາກເຊັນກໍມີນີ້ນະ. ໂອ້ ແມ່ນ ຊື້ຫຍັງໄດ້ນີ້ ຊື້ຫຍັງໄດ້ນີ້ ຢູ່ເມືອງລາວໃຊ້ໄດ້ບໍ່ແລ້ວນີ້? ໄປ ຫົວໜ້າ ຊິໄປໃສນີ້ຫົວໜ້າ? ໂອ້ຍ ຢູ່ຫ້ອງພັກເນາະ ດຽວນີ້ກໍຊິໄດ້ເດີນທາງ ເພິ່ນກໍຊິໄດ້ ຊິໄປໃສນີ້ ເດີນໄປໃສນີ້? ເພິ່ນຊິໄດ້ໄປສົ່ງພຸ້ນລະ ຂຶ້ນຍົນຢູ່ວຽງຈັນ ແລ້ວໄປສະຫວັນນະເຂດພຸ້ນລະ. ເອົາ ໄປ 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 ພັກຜ່ອນພຸ້ນລະ. ໂອ້ ເຖົ້າແກ່ຊິພາໄປລ້ຽງບັດນີ້ ກໍມັກແພງຫັ້ນລະເພິ່ນ. ໂອ້ ທຸກສິ່ງທຸກຢ່າງ ໃຫ້ຢ່າລືມເພິ່ນເດີ ໝູ່ຄູ່ເອີຍ ທາງນອກ. ໂອ້ ເອົາ ເອົາ ຊື່ເພິ່ນ ໃຫ້ຄຳລາເດີ. ອອກເລີຍ ອອກເລີຍ ຂອບໃຈຫົວໜ້າແລ້ວເນາະ. ຂອບໃຈຫົວໜ້າເດີ ໄປ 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 ໄປ. ອ້າຍຊິໄປໃສນີ້? ຮະ? ເອົາ ໄປໃສຍັງບໍ່ຮູ້ນີ້ນະ. ຊິຫາລົດໃສມາສົ່ງເຮົານີ້ນະ. ໄປ ຫ້ວຍ ຫົວໜ້າ ແຊບຢູ່ຫວາ? ກິນຄືເປັນຕາຢາກແທ້ ຢູ່ໄດ້ນະ ເຂົ້າຈີ່ປາເຕ້ນະ. ແຊບ. ໂອ້ ແຊບ ເຂົ້າຈີ່ບ້ານເຮົານະ. ຫົວໜ້າ ຫົວໜ້າ ຈ້າງຍົນມາເທົ່າໃດນີ້ ຈ້າງຍົນນີ້ນະ? ໂອ້ຍ ເອົາເຈັດນ້ອຍມາຮັບພຸ້ນຫວາ? ໂອ້ ເພິ່ນສັ່ງເຈັດນ້ອຍມາຮັບຢ່າງດີພຸ້ນນະ. ບາຍບາຍແມ່ ບາຍບາຍແມ່. They say lucky, man. This the first plane they bought. C9C, that's the new plane. We're the first crew to ride a new plane in Laos. They just bought it. ໂອ້ ຍົນໃໝ່ເນາະ. ໂອ້ຍ ເຈົ້າກໍມີບຸນເນາະ ເຈົ້າເນາະ ໄດ້ຂີ່ຍົນໃໝ່ພຸ້ນເນາະ. ຂອບໃຈເດີຫົວໜ້າ ໄດ້ຊື້ຍົນໃໝ່ມາຂີ່ນີ້. ຂອງແທ້ ຂອງແທ້ເວີຍ ກຸ້ມຄ່າເດີເຈົ້ານີ້. ມາຍິ້ມໜ້ອຍແມ່ ໂອ້ຍ ດີໃຈແລ້ວວ່າໃກ້ຊິເຫັນຫຼານແລ້ວ. ແຕ່ຄວາມຮູ້ສຶກເປັນຈັ່ງໃດ ຊິໄດ້ເຫັນຫຼານນີ້? ໂອ້ ຮູ້ສຶກດີໃຈຫຼາຍ. ໂອ້ ດີໃຈຫຼາຍວ່າ. ໂອ້ ຍິ້ມຢູ່ບໍ່ເຊົາເນາະ. ລຸງແນບຂ້ອຍນີ້. ປາໂທ້ It's brand new plane ມາງາມໆ. ໄປ ເຂົ້າໄປໃນ. ອາກາດກໍດີເນາະມື້ນີ້ເນາະ ອາກາດດີວະ ເຢັນດີໜ້ອຍໜຶ່ງເນາະ ບໍ່ຮ້ອນປານໃດເນາະ. Yeah, that's a good flight. We unfortunately got lucky get to ride the brand new plane. They say we are the first group that this plane was on. So I never been to Savan Airport either. So this is the Savannakhet Airport. ໂອ້ ຈັ່ງໃດ ປັດຈຸບັນຢູ່ໃສ? ປັດຈຸບັນຢູ່ໃສນີ້? ຢູ່ສະຫວັນວະນີ້? ໂອ້ຍ ລົງໄປຫາລູກຫາຫຼານ ຮ້ານປີ້ງໝູຫັ້ນລະ ຮະ? ໂອ້ຍ ເປັນຕາຢູ່ຢູ່ໄດ໋ນີ້ ມັນຊິບໍ່ໄດ້ຍ້າຍມານີ້ຫວາ? ຊິບໍ່ໄດ້ຍ້າຍມາຢູ່ສະຫວັນວະນີ້? ຮ້ານປີ້ງໝູຢູ່ຕະຫຼາດຫຼັກ 2 ກໍເປີດຢູ່ເນາະ. The coffee shop. I gotta go to my aunt's farm maybe about 4 or 5 o'clock. ໃຫ້ມັນແດດລົງກ່ອນໜ້ອຍໜຶ່ງ ຈຶ່ງກັບໄປສວນ. ຈຶ່ງຢູ່ນີ້ກ່ອນ ເພາະວ່າມື້ອື່ນ I think tomorrow I'm gonna try to open his bank here, but I gotta go to check him in ນາຍບ້ານ first and then come back out tomorrow and maybe open the bank account for him, for Sai. Yeah, but I got to get the paperwork from the ນາຍບ້ານ. ໄດ ດີໃຈບໍ່? ໃກ້ຊິຮອດແລ້ວ. ເອີ ຮ້ານຂາຍນັ້ນກໍໄດ້ ຮ້ານປີ້ງໝູນີ້ເດ້ ທາງຂຶ້ນນັ້ນ ສະໜາມຫຼວງນີ້ເດ້ ເອົາຂາຍແລ້ວ ລົງກັນ ເຂົາຫຼິ້ນໄພ້ລະ ໃຫ້ລູກສາວຫຼິ້ນ. ດຽວຂໍອະນຸຍາດເດີ. ເອົາ ຈັ່ງໃດ ອັນນີ້ມາ ພາມາແຈ້ງໂຕນຳນາຍບ້ານເດີເນາະ. ເອົາ ສະບາຍດີແດ່ນາຍບ້ານ ສະບາຍດີແດ່. ສະບາຍດີ. ເອີ ສະບາຍດີແດ່ ສະບາຍດີແດ່. ເອີ ເມຍນາຍບ້ານເນາະ ມາຖຽງນາພຸ້ນໄດ໋ນີ້ນະ. ໂອ້ ອັນນີ້ເຫຼນພຸ້ນໄດ໋ນີ້ ເຫຼນນີ້ນະ. ໂອ້ ນີ້ ຖຽງນາ ໂອເຄເນາະ. ເອີ ອັນນີ້ກໍຫຼານນາຍໄຊນີ້ ອັນນີ້ກໍເຫຼນນາຍໄຊນີ້. ເອີ ເອີ. ໂອ້ ເປັນຕາຢູ່ໄດ້ເຢັນເດ້. ເອົາ ພຸ້ນແຫຼະ ຢູ່ໃນບ້ານ. ເປັນແນວໃດພີ່ນ້ອງ? ຫຼັງຈາກໄດ້ເຫັນຄລິບວິດີໂອຂອງເພິ່ນເນາະ ພີ່ນ້ອງຢູ່ທາງສະຫະລັດອາເມລິກາ ຫຼັງຈາກໄດ້ເຫັນຄລິບວິດີໂອນີ້ ຮູ້ສຶກແນວໃດ? ດີໃຈນຳເພິ່ນບໍ່? ໂອ້ ດີໃຈ ດີໃຈຫຼາຍທີ່ລາວຄວາມຕື່ນເຕັ້ນ ຕື່ນເຕັ້ນແບບລາວນັ່ງແບບອັນນ່າ VIP ຄຳຫຼ້າລາວກໍພາອັນນ່າ ເທກແຄລາວດີ ແບບທີ່ລາວພາໄປຊື້ ໄປຍ່າງຊັອບປິງ ໄປເບິ່ງກາງຕະຫຼາດກາງຄືນບໍ ຊີ້ນະ ພາໄປກິນອາຫານ ໄປກິນອາຫານ ກິນເຝີ ກິນ ໂອ້ຍ ອາຫານຫຼາຍສິ່ງຫຼາຍຢ່າງທີ່ແບບທີ່ເຮົາເຫັນຢູ່ໃນວິດີໂອລະ ພາທົວອັນນ່າ ວຽງຈັນ ແມ່ນ ພາໄປເບິ່ງວ່າໂລກພາຍນອກມັນເປັນແນວໃດ ພາໄປຊື້ເຄື່ອງເນາະ ພາໄປໃຊ້ເງິນກີບ ແມ່ນໆ ນອກຈາກໃຊ້ເງິນກີບແລ້ວ ເພິ່ນຍັງຫອບເງິນໝາກຄວາເຕີເມືອນຳອີກເດ້ບັດນີ້ ອາດຈະບໍ່ໄດ້ເຫັນອີກເດ້ບັດນີ້ ກໍດີເດ້ ເປັນອັນນັ້ນ ເປັນອັນທີ່ລະລຶກ ຊູເວເນຍເນາະ ເກັບໄວ້ເປັນທີ່ລະລຶກ ບໍ່ ບາງເທື່ອມີຄົນລາວເມືອຢາມ ຝາກເຂົາເຈົ້າມາ ເພາະວ່າ ເນາະ ເອົາໄປແລກເນາະ ແມ່ນ ໝາກອັນນີ້ກໍອັນໝາກຄວາເຕີ ໝາກເຊັນໃຊ້ຢູ່ລາວບໍ່ໄດ້ ແມ່ນໆ ໂອ້ ເອົາເມືອຫຼາຍເຕີບ ລະຫວ່າງໝ່ອງ 50 ດອນ ເອີ 50 ຫາ 100 ໜຶ່ງນີ້ ຫຼາຍຖົງໄດ໋ເນາະ ເອີ ຫຼາຍຖົງເນາະ ອັນນີ້ແມ່ນຊີວິດທີ່ແບບວ່າເພິ່ນກໍໂຊກດີເດ້ ໄດ້ຮັບໂອກາດອີກຄັ້ງໜຶ່ງ ໂດຍທີ່ມີໝູ່ຄູ່ເນາະ ມີຄອບຄົວທີ່ແບບວ່າອ້າແຂນຮັບ ແມ່ນ ດ້ວຍຄວາມແບບວ່າ ດ້ວຍຄວາມຮັກເນາະ ເພິ່ນກະມີຄວາມອົບອຸ່ນໃນໃຈ ເຖິງແມ່ນວ່າເພິ່ນຊິໄດ້ກັບໄປໃຊ້ຊີວິດໃໝ່ເນາະ ກະຖືວ່າເປັນໂອກາດດີສຳລັບເພິ່ນທີ່ຊິໄດ້ເລີ່ມຕົ້ນຊີວິດໃໝ່ ແມ່ນໆ ລາວ ໂອ້ ລາວ ດີໃຈຫຼາຍ ດີໃຈຫຼາຍ ຈົນຢາກລືມອາເມລິກາພຸ້ນນະ ຄວາມຕື່ນເຕັ້ນຂອງລາວ ຄວາມດີໃຈ ແບບວ່າມັນສະທ້ອນໃຫ້ເຫັນເຖິງວ່າ ເຖິງແມ່ນວ່າເຮົາຊິໄປຕົກທຸກໄດ້ຍາກ ແຕ່ວ່າເຮົາຕົກທຸກໄດ້ຍາກຢູ່ປະເທດເຮົາເອງ ແມ່ນ ມັນກໍມີຄວາມອົບອຸ່ນທີ່ແບບວ່າ ພາສາເຮົາເອງ ກິນເຂົ້າບ້ານເຮົາ ໝູ່ຄູ່ເຮົາ ເວົ້າພາສາລາວ ມັນມີຄວາມອົບອຸ່ນໃຈ ເຖິງແບບວ່າເຮົາຊິບໍ່ລ່ຳລວຍ ແຕ່ວ່າຄວາມສຸກທາງໃຈມັນມີຫຼາຍ ເປັນຄວາມສຸກທີ່ເງິນບໍ່ສາມາດຊື້ໄດ້ ແມ່ນໆໆ ກໍດີໃຈນຳລາວເນາະ ດີໃຈນຳລາວທີ່ໄປຫາຮອດອັນນ່າ ຮອດບ້ານຮອດເຮືອນເນາະ ບ້ານພີ່ບ້ານນ້ອງຂອງລາວ ເຖິງແມ່ນຊິໄປເຮັດອັນນ່າ ເຫັນບໍ່ ເຫັນອັນນ່າ ນາຍບ້ານເຂົາເຈົ້າຢູ່ຖຽງນາ ແມ່ນໆ ໄປຢູ່ຊີວິດແບບ ຢູ່ນຳຊີວິດຊົນນະບົດເນາະ ແມ່ນ ຊີວິດແບບບ້ານໆ ແບບວ່າຕື່ນຂຶ້ນມາກິນເຂົ້າໜຽວຈ້ຳປາແດກ ເຮົາກໍມີຄວາມສຸກ ແມ່ນໆ ເພາະວ່າມັນເປັນຄວາມສຸກທີ່ບໍລິສຸດໃຈ ແມ່ນ ອັນນັ້ນກໍຄືຄວາມສຸກທີ່ມັນມາຈາກຄວາມຮັກແພງແບ່ງປັນເນາະ ນາຍບ້ານກໍຍິ້ມແຍ້ມແຈ່ມໃສ ມາ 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 ນາຍບ້ານກໍໃຈດີເນາະ ອັນນີ້ເປັນສິ່ງທີ່ແບບວ່າເພິ່ນຕ້ອງຢູ່ກັບສະພາບຄວາມເປັນຈິງ ໂລກແຫ່ງຄວາມເປັນຈິງ ເພິ່ນວ່າ ແມ່ນໆ ກໍໂຊກດີເນາະ ລາວປັບໂຕໄດ້ໄວ ເອີ ໄດ້ ລາວປັບໂຕໄດ້ໄວ ຍ້ອນວ່າມີອ້າຍຄຳຫຼ້າເປັນຄົນໃຫ້ຄຳແນະນຳ ແມ່ນ ແລ້ວກະໃຫ້ຄວາມຊ່ວຍເຫຼືອ ກະເລີຍເຮັດໃຫ້ເພິ່ນບໍ່ມີອຸປະສັກໃນການໃຊ້ຊີວິດ ອັນນີ້ກໍເປັນການເລີ່ມຕົ້ນອີກກ້າວໜຶ່ງຂອງເພິ່ນເນາະ ໃນການໃຊ້ຊີວິດຢູ່ເມືອງລາວ ຫາກແຕ່ວ່າຂັ້ນຕອນຕໍ່ໄປນັ້ນຈະເປັນແນວໃດ ເຮົາກໍຕິດຕາມເພິ່ນໄປນຳເລື້ອຍໆເນາະພີ່ນ້ອງ ເພາະວ່າຕອນນີ້ຫຼັງຈາກເພິ່ນກັບບ້ານແລ້ວ ອ້າຍຄຳຫຼ້າກໍຊິພາເພິ່ນໄປເປີດບັນຊີເນາະ ແມ່ນໆ ເພື່ອວ່າພີ່ນ້ອງທາງຢູ່ສະຫະລັດກໍຊິໄດ້ສົ່ງເງິນເມືອຊ່ອຍເຫຼືອເພິ່ນ ກໍຕາມປັດໄຈຂອງແຕ່ລະຄອບຄົວເນາະພີ່ນ້ອງ. ເຮົາຈະ ເອົາໄວ້ເທົ່ານີ້ເນາະພີ່ນ້ອງເນາະ ເຮົາກໍຕິດຕາມ ເຮົາກໍມາຕິດຕາມຊີວິດຂອງເພິ່ນເນາະ ມາອັບເດດໃຫ້ທຸກໆຄົນເຫັນວ່າຊີວິດລາວເປັນຈັ່ງໃດ ໄປຮອດວຽງຈັນລະ ແມ່ນ ຮອດບ້ານຮອດເຮືອນປອດໄພດີແລ້ວ. ໂອເຄເນາະ ເຮົາຈະໄວ້ເທົ່ານີ້ເດີ ເຈີກັນຄລິບໜ້າ ພໍ້ກັນໃໝ່ຄລິບໜ້າເນາະ ຖ້າຫາກວ່າເຮົາມີຫຍັງໃໝ່ໆມາອັບເດດ ແລ້ວເຮົາຈະມາເລົ່າໃຫ້ຟັງເນາະພີ່ນ້ອງເນາະ.